ວົ້າເລື່ອງນ້ອງແຕເນາະ ພີ່ນ້ອງເນາະ, ຕອບຄຳຖາມນ້ອງແຕແດ່ໃນຄລິບນີ້ ແລະກະມີເລື່ອງ FC ເນາະ ກໍຄືບ່າວໂອລິຢາກໃຫ້ຮ່ວມ ອັນນີ້ພີ່ນ້ອງເນາະ ຮ່ວມສະໜຸກກັນວ່າຊັ້ນຊະ ກໍຄືຖົງເນາະ ຖົງມັນກະມີໂຕໜຶ່ງນະ ຍັງບໍ່ໄດ້ແກະພີ່ນ້ອງ ຍັງບໍ່ໄດ້ແກະ ແລ້ວເຮົາຊິເອົາຖົງແບບນີ້ນະ ມາແຈກໃຫ້ FC ຝັ່ງລາວຝັ່ງໄທເນາະ ທີ່ວ່າຄອມເມັນມານີ້ນະພີ່ນ້ອງເນາະ. ຖົງກໍມູນຄ່າຢູ່ ອັນນັ້ນພີ່ນ້ອງເນາະ 298 ຫຼຽນ ກະຖົງທາງເອື້ອຍຈູລີເພິ່ນຝາກມາໃຫ້ FC ອັນນ້ອງແຕ ຫຼືວ່າ FC ຂອງບ່າວໂອລິ ຫຼືວ່າ FC ຂອງເອື້ອຍຈູລີເອງນີ້ ພີ່ນ້ອງເນາະ ໃຫ້ຄອມເມັນມາວ່າບ່າວໂອລິນີ້ສົມຄວນປັບປຸງໃນຂໍ້ໃດ ແລະກະສົມຄວນເວົ້າຈາບໍ່ ຫຼືວ່າການວາງຕົວ ຫຼືວ່າຈັ່ງໃດ ກໍໃຫ້ FC ຄອມເມັນມາ ແລ້ວກໍເຮົາຊິເອົາຄອມເມັນນັ້ນນະໄປແຣນດອມເບິ່ງວ່າໂຕໃດທີ່ມັນຖືກໂຕໃດ ແລ້ວເຮົາກໍຊິຂໍເບີໂທ ແລ້ວກໍເບີຕິດຕໍ່ ຊື່ທີ່ຢູ່ເນາະ ແລ້ວກໍຊິຝາກຂໍອັນຖົງອັນແບບນີ້ໄປໃຫ້ພີ່ນ້ອງເນາະ. ເປັນເອື້ອຍຈູລີເພິ່ນຝາກມາ ຖົງກໍເປັນຂອງຂວັນວ່າຊັ້ນຊະ ເປັນຂອງຂວັນສົງການກໍວ່າໄດ້ ວ່າຊິເຮັດແຕ່ກ່ອນສົງການ ແຕ່ວ່າມັນກໍບໍ່ທັນເນາະພີ່ນ້ອງ. ສົມມຸດວ່າ FC ຄອມເມັນມາ ບ່າວໂອລິກໍຊິພິຈາລະນາຕົວເອງ ແລ້ວກໍຊິໄດ້ປັບປຸງຕົວໃດທີ່ເຮົາເຮັດຜິດເຮັດພາດ ຫຼືວ່າເນາະ ສິ່ງໃດທີ່ມັນບໍ່ດີບໍ່ງາມ ບ່າວໂອລິກໍຊິໄດ້ປັບປຸງໄປນຳ ແລ້ວກໍຊິໄດ້ເອົາຄອມເມັນ FC ນະມາເປັນແຮງບັນດານໃຈໃນການເຮົາເຮັດຄວາມດີຕໍ່ໄປ ຫຼືວ່າເດີນໜ້າຕໍ່ໄປ. ຖ້າວ່າຜິດພາດປະການໃດເນາະ ຫຼືວ່າມີແນວຜິດພາດ ບ່າວໂອລິຂໍໂທດຂໍອະໄພໄວ້ ນະຕົງນີ້ ໄວ້ ນະທີ່ນີ້ ໄວ້ນຳມື້ນີ້ເລີຍເນາະ. ເອົາ ຈັ່ງຊັ້ນລະພີ່ນ້ອງເອີຍເນາະ ນີ້ກໍເປັນຄລິບພິເສດກໍວ່າໄດ້ ທັງອະທິບາຍເລື່ອງນ້ອງແຕ ເລື່ອງບ້ານແດ່ ແລ້ວກໍເລື່ອງທີ່ມາຈັດກິດຈະກຳແບບນີ້ນີ້ ໃຫ້ FC ຄອມເມັນມາເດີພີ່ນ້ອງເນາະ ຝາກ FC ຄອມເມັນມາແດ່. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີພີ່ນ້ອງ ສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງເນາະ. ມື້ນີ້ຢູ່ກັບຊ່ອງບ່າວໂອລິພີ່ນ້ອງເອີຍເນາະ. ມື້ນີ້ບ່າວໂອລິກະມີເລື່ອງຊິມາເວົ້າສູ່ FC ຟັງພີ່ນ້ອງເນາະ ແລ້ວກະມີເລື່ອງຊິອະທິບາຍ ມີຫຼາຍເລື່ອງຫຼາຍຢ່າງພີ່ນ້ອງເນາະ. ກໍຄືແລ້ວກະຊິມາອັນຫຼິ້ນກິດຈະກຳກັບ FC ນຳພີ່ນ້ອງມື້ນີ້ເນາະ. ກໍຄືມື້ນີ້ພີ່ນ້ອງ ບ່າວໂອລິຊິມາອະທິບາຍເລື່ອງຂອງກ່ຽວກັບນ້ອງແຕ ຫຼືວ່າການສ້າງບ້ານນ້ອງແຕເນາະ. ເອົາເລີ່ມແລກເລີຍເດີພີ່ນ້ອງເນາະ. ຖ້າຜິດພາດປະການໃດ ບ່າວໂອລິກໍຕ້ອງຂໍໂທດຂໍອະໄພໄວ້ ນະທີ່ນີ້ດ້ວຍເນາະ. ກໍຄືເລີ່ມແລກເນາະພີ່ນ້ອງເນາະ ເລີ່ມແລກ ກ່ອນຊິມາເຮັດບ້ານນ້ອງແຕນີ້ ກໍຄືທາງນ້ອງແຕເນາະ ອັນນີ້ກໍເຮົາໄດ້ຄຸຍກັບຜູ້ຫຼັກຜູ້ໃຫຍ່ ແລ້ວກໍຄຸຍກັບນ້ອງແຕແລ້ວ ກ່ອນເຮົາຊິຖ່າຍຄລິບນີ້ ອະທິບາຍຄລິບນີ້ນີ້ ເລີ່ມແລກເນາະພີ່ນ້ອງເນາະ ນ້ອງແຕກັບຜູ້ໃຫຍ່ນະ ເພິ່ນໄດ້ຄຸຍກັນ ເພິ່ນລະທັກຫາກັນ ລະຄຸຍກັນ ຄຸຍກັນເອງນະ. ນ້ອງແຕກໍທັກຫາຜູ້ໃຫຍ່ ຜູ້ໃຫຍ່ກໍແຊັດນຳນ້ອງແຕ ວ່າຊັ້ນຊະ. ລະຄຸຍກັນເອງ ແລ້ວກໍຫາລືກັນຫາທາງອອກ ວ່າເຮືອນຫຼັງນັ້ນ ເຮືອນໂມເດີນຫຼັງນັ້ນ ໃນເມື່ອນ້ອງແຕນະຄືນໄປຢູ່ບໍ່ໄດ້ແລ້ວ ຄືນໄປຢູ່ບໍ່ໄດ້ແລ້ວ ເພາະວ່າຄືນໄປຢູ່ກໍມັນມີບັນຫາ ມັນບໍ່ຄັກໃຈກັນ. ໃນເມື່ອເລີກກັນກັບຜູ້ເກົ່າແລ້ວ ລະເອົາຜູ້ໃໝ່ມາ ມັນບໍ່ຄັກບໍ່ແນ່ ມີບັນຫາກັນ ກໍເລີຍອັນນັ້ນເນາະພີ່ນ້ອງ ກໍເລີຍ ເພິ່ນກໍເລີຍ ນ້ອງແຕກໍເລີຍຫາລືກັບຜູ້ໃຫຍ່ນະວ່າຊິຂາຍ ວ່າຊັ້ນຊະ ຂາຍ ຫາລືກັບຜູ້ໃຫຍ່ນະວ່າຊິຂາຍ. ພໍຕົກລົງປົງໃຈບາດນີ້ແລ້ວວ່າຊິຂາຍ ກໍຄືທາງອັນຜູ້ໃຫຍ່ ແລ້ວກໍນ້ອງແຕ ເພິ່ນກໍໄດ້ແຊັດຫາຜູ້ເພິ່ນອັນນັ້ນຫັ້ນ ຜູ້ເພິ່ນຂາຍໃຫ້ຫັ້ນເນາະ. ເລື່ອງລາວມັນກໍແຊັດຫາຜູ້ເພິ່ນຂາຍໃຫ້ ໄດ້ທຳອິດນະພີ່ນ້ອງເນາະ ແຊັດຫາແບບວ່າເພິ່ນ ທັງນ້ອງແຕ ແລ້ວກະຜູ້ໃຫຍ່ເພິ່ນນະ ແຊັດຫາຜູ້ທີ່ຂາຍໃຫ້ ຫຼືວ່າອາດຊິເວົ້າອີກພາສາໜຶ່ງກໍແບບນາຍໜ້າ ຫຼືວ່າຫຍັງລະ ແຕ່ວ່າບໍ່ແມ່ນນາຍໜ້າ ແຕ່ວ່າແຊັດຫາຜູ້ທີ່ຊິໄປຂາຍໃຫ້ເພິ່ນເນາະ. ຂາຍກໍຄືຂາຍຄົນໃນໝູ່ບ້ານ ແລະ ແຊັດຫາໃຫ້ເພິ່ນຈ່າວໃຫ້ໃນໝູ່ບ້ານຫັ້ນ ບໍ່ໄດ້ຈ່າວອອກກ້ອງອີ່ຫຍັງເນາະ ໂດຍທີ່ບ່າວໂອລິກໍບໍ່ໄດ້ເປັນຜູ້ຈ່າວ ວ່າຊັ້ນຊະ. ທາງຜູ້ໃຫຍ່ ແລ້ວກໍນ້ອງແຕນະ ເປັນຄົນແບບວ່າແຊັດຫາອັນ ຫຼືວ່າໂທລົມນຳຜູ້ຂາຍໃຫ້ເອງເນາະ ແລ້ວກໍຜູ້ຂາຍຫັ້ນກໍໄປຈ່າວໃຫ້ໃນໝູ່ບ້ານ ກໍພໍດີວ່າມີຜູ້ໜຶ່ງເພິ່ນມາຊື້ເນາະ ໃນລາຄາ 150,000 ນີ້ ພີ່ນ້ອງ ໃນລາຄາ 150,000 ກໍຂາຍໄດ້ ຖືວ່າຕົກລົງປົງໃຈໄດ້ເລື່ອງຂາຍ. ພໍອັນມີຄົນມາຊື້ແມ່ນບໍ່ພີ່ນ້ອງ? ມີຄົນມາຊື້ກໍທາງອັນຜູ້ໃຫຍ່ເພິ່ນເນາະ ແລ້ວກໍທາງນ້ອງແຕກໍໂທຫາເບົາລິ ເພິ່ນກໍໂທຫາເບົາລິວ່າມີຄົນຊື້ແລ້ວ ແລ້ວກໍໃຫ້ໄປເຊັນເປັນພະຍານ ແລ້ວກໍພານ້ອງແຕໄປອັນນັ້ນວ່າຊັ້ນຊະ ມາເຊັນ ແລ້ວກໍເປັນພະຍານໃຫ້ເນາະ. ເບົາລິນີ້ເປັນພະຍານເຊັນ. ເມື່ອໄປນັ້ນເນາະພີ່ນ້ອງ ມາຕໍ່ກັນ ເບົາລິໄປຂາຍເຄື່ອງໜ້ອຍໜຶ່ງ ກໍຄືເມື່ອໄດ້ຂາຍແລ້ວເນາະ ທາງຜູ້ໃຫຍ່ເພິ່ນກໍໂທໃຫ້ເບົາລິນີ້ໄປຮັບນ້ອງແຕ ນ້ອງແຕກໍໂທຫາເບົາລິໃຫ້ໄປຮັບຢູ່ເຊໂນຫັ້ນເນາະ ມາເພື່ອເຊັນເປັນພະຍານໃນການຊື້ຂາຍ ແລະກໍເຊັນມອບອັນກຳມະສິດ ກໍຄືນ້ອງແຕມີສິດເຊັນມອບກຳມະສິດ ນ້ອງແຕກໍເລີຍມາເຊັນມອບກຳມະສິດຫັ້ນເນາະ. ທາງຜູ້ໃຫຍ່ເພິ່ນ ແລະກະທາງນາຍບ້ານ ແລະກະທາງຜູ້ຂາຍເນາະ ກໍຄືນ້ອງແຕນະເປັນຜູ້ຂາຍ ເຫັນພ້ອມຕ້ອງກັນວ່າໃຫ້ເບົາໂອລິນະນຳເງິນສ່ວນນີ້ນະຖືໄວ້ເອງໃນລະດັບໄລຍະໜຶ່ງກ່ອນເນາະ ໄລຍະໜຶ່ງກ່ອນ ແລ້ວກະໃຫ້ນ້ອງແຕນະກັບບ້ານກ່ອນເນາະພີ່ນ້ອງ. ໃນຕອນນັ້ນກັບບ້ານ ເພາະວ່າລາວມີອັນວຽກເດ້ ຕອນນັ້ນນະ ລາວມີງານດອງງານຫຍັງນີ້ແຫຼະ ກ່ຽວກັບຍາດພີ່ນ້ອງລາວ ລາວກະກັບບ້ານກ່ອນໃນຕອນນັ້ນເນາະ. ແລ້ວບາດນີ້ພີ່ນ້ອງເອີຍເນາະ ບັດລາວກັບມາແຕ່ງານດອງເນາະ ກໍເລີຍທາງຜູ້ຫຼັກຜູ້ໃຫຍ່ເພິ່ນລາວວ່າ ຄັນຊິເອົາບ່ອນເກົ່າຫັ້ນນະ ກໍຢ້ານອັນອ້າຍນ້ອງແຕນະມາຫຍຸ້ງກັບນ້ອງແຕໂພດ ກໍເລີຍວ່າໃຫ້ເບົາໂອລິນະຫາເບິ່ງດິນ ເບົາໂອລິກໍເລີຍວ່າມີຢູ່ດິນ ດິນເຈົ້າຂອງນີ້ແລ້ວ ເບົາໂອລິວ່າ ເບົາໂອລິຊື້ 62,000 ເນາະ ຜູ້ໃຫຍ່ເພິ່ນຊື້ໃຫ້ໄດ້ ຕົວນີ້ກໍໄດ້ ພີ່ນ້ອງຕ້ອງຂໍຂອບບຸນຂອບຄຸນເພິ່ນ 62,000 ລະເຮັດໃບຕາດິນອີກພີ່ນ້ອງເນາະ ເຮັດໃບຕາດິນອີກ 4,300,000 ເນາະ ມັນກໍຊິລວມຢູ່ເປັນ 70,000 ເບົາໂອລິກໍເລີຍບອກວ່າ ເບົາໂອລິຊິເອົາທຶນເບົາໂອລິນີ້ແຫຼະ 70,000 ເພິ່ນກໍເລີຍວ່າ ເອີ ເອົາທຶນກະຕົກລົງ ກໍຖືວ່າຕົກລົງຫັ້ນ ກໍເລີຍຊື້ຢູ່ຫັ້ນ ແລ້ວກໍເງິນທີ່ເຫຼືອບາດນີ້ພີ່ນ້ອງ ເງິນທີ່ເຫຼືອກໍເທົ່າໃດ 70,000 ເນາະ 70,000 70,000 ນ້ອຍໆ ເພາະວ່າເຮົາໃຫ້ຄ່າທຳນຽມ 2,000 ກວ່າເນາະ ໃຫ້ຄ່າທຳນຽມແດ່ໃນການຊື້ຂາຍ ແລ້ວກໍຄ່າທຳນຽມໃນການຊື້ຂາຍໃນຕອນແລກອີກເນາະ. ອັນນີ້ກໍຜູ້ໃຫຍ່ຮັບຮູ້ທຸກຢ່າງທີ່ເບົາໂອລິໄດ້ເຮັດ ຜູ້ໃຫຍ່ເພິ່ນຮັບຮູ້ວ່າເຮົາໃຫ້ຄ່າທຳນຽມເທົ່າໃດ ເພິ່ນເປັນຄົນບອກເອງວ່າຊິໃຫ້ເທົ່າໃດເທົ່າໃດ ເພິ່ນເປັນຄົນບອກເບິດ ເພາະວ່າເຮົາໄດ້ການທຳການພົວພັນກັບເພິ່ນທຸກຂັ້ນທຸກຕອນເນາະ. ແລ້ວກໍຕໍ່ມາບາດນີ້ພີ່ນ້ອງເນາະ ພໍມາຊື້ແລ້ວກໍມາເຮັດເຮືອນຫຼັງນີ້ ບາດນີ້ນະ ເຮັດເຮືອນຫຼັງນີ້ກໍມາຊື້ເສົາ ຊື້ໄມ້ ຊື້ຫຼັງຄອກຫຼັງຄາ ຊື້ປູນ ຊື້ຫຍັງ ຊື້ເຄື່ອງອຸປະກອນຕ່າງໆເນາະ ລະກໍເລີຍເງິນສ່ວນນັ້ນກໍເບິດ. ບາດນີ້ພໍໄດ້ເຄື່ອງຄົບຢູ່ພີ່ນ້ອງເນາະ ແຕ່ວ່າຄ່າຊ່າງຕ້ອງໄດ້ອອກເພີ່ມ ເງິນມັນເຫຼືອຢູ່ 70,000 ເດ້ພີ່ນ້ອງເນາະ ທີ່ມາເຮັດເຮືອນຕົວຈິງ 70,000 ກໍຢູ່ທີ່ 40 ປາຍລ້ານເນາະ 70,000 ເລີ່ມພໍບໍ່ພໍຢູ່ແລ້ວ ເຮັດເຮືອນ 40 ປາຍລ້ານນີ້ເນາະ ເພິ່ນຝາກມາເພີ່ມໃນຄ່າຊ່າງຫັ້ນເນາະ ເພາະວ່າເບົາໂອລິກໍຕ້ອງໄດ້ລາຍງານເພິ່ນທຸກຂັ້ນທຸກຕອນ ແຕ່ລະອັນ ແມ້ແຕ່ສີສັງກະສີ ສີເຊລາເນາະ ສີທາອີ່ຫຍັງ ເບົາໂອລິກໍຕ້ອງໄດ້ລາຍງານເພິ່ນ ຕ້ອງໄດ້ຖາມເພິ່ນ ລະເລີຍມັນເປັນແນວນັ້ນລະພີ່ນ້ອງ ເຮົາກໍເຮັດເຮືອນມາເລື້ອຍໆ ເຮືອນມາເລື້ອຍໆນີ້ແຫຼະ ຈົນມາມື້ໜຶ່ງບາດນີ້ນະເນາະ ພີ່ນ້ອງເນາະ ມັນເກີດມີດຣາມາຂຶ້ນມາຫັ້ນນະ. ລະເບົາໂອລິຊິຕອບຄຳຖາມ FC ເລີຍພີ່ນ້ອງເນາະ ວ່າເງິນນະມັນໄປໃສເບິດ ບາດນີ້ ເງິນເຮົາກໍມາເຮັດເຮືອນນັ້ນລະພີ່ນ້ອງເນາະ ເພາະວ່າມັນເງິນເຫຼືອເງິນຢູ່ 70,000 ເຫຼືອເງິນຢູ່ 70,000 ເຮົາກໍມາເຮັດເຮືອນຈົນເບິດນັ້ນແຫຼະເນາະ ເຮັດເຮືອນຈົນເບິດ ແລ້ວກະເລື່ອງວ່າເບົາໂອລິຄືລ້ຽງເຂົ້າຊ່າງ ລ້ຽງເຂົ້າທີມງານ ອັນນີ້ກໍເຮົາບໍ່ໄດ້ເຮັດໂດຍພລາການພີ່ນ້ອງເນາະ. ໜຶ່ງກໍຄືຜູ້ຫຼັກຜູ້ໃຫຍ່ເພິ່ນອະນຸຍາດ ເພິ່ນບອກວ່າຊື້ກິນໂລດ. ລ້ຽງເຂົາຊ້າງອີ່ຫຍັງຈັ່ງຊັ້ນຈັ່ງຊີ້ ເພາະວ່າ ອັນ ເພິ່ນໄດ້ອະນຸຍາດທຸກຢ່າງ ແລ້ວກໍບ່າວໂອລິ ສິ່ງທີ່ໃດທີ່ວ່າຜູ້ໃຫຍ່ເພິ່ນບໍ່ບອກ ບ່າວໂອລິບໍ່ໄດ້ເຮັດຈັກເທື່ອເນາະ ອັນນີ້ກໍໄດ້ ແລະຕອນນີ້ລະ FC ເນາະ ອັນນີ້ກໍໄດ້ມາໂຈມຕີວ່າບ່າວໂອລິ ອັນ ເຮັດເຮືອນເປັນຫຍັງຄືເຮັດບໍ່ແລ້ວນະ ເຮັດເຮືອນເປັນຫຍັງຄືເຮັດບໍ່ແລ້ວ ລະບ່າວໂອລິຢາກໃຫ້ໄປເບິ່ງໃນຄລິບທີ່ຕົ້ນບ່າວໂອລິລົງຫັ້ນ ທີ່ຜູ້ໃຫຍ່ເພິ່ນຍົກເລີກ ຍ້ອນສາເຫດອັນໃດ ຍ້ອນສາເຫດແບບໃດເນາະ ເປັນຍ້ອນບ່າວໂອລິບໍ່ ຫຼືວ່າຈັ່ງໃດນະ ເພາະວ່າບ່າວໂອລິບໍ່ເຄີຍທີ່ວ່າຊິເວົ້າພື້ນນ້ອງແຕໃຫ້ຜູ້ໃຫຍ່ເພິ່ນຟັງ ບໍ່ເຄີຍ ແລ້ວກໍບໍ່ເຄີຍທີ່ວ່າໂທຫານ້ອງແຕ ແລ້ວຖາມນັ້ນຖາມນີ້ເນາະ ເວົ້າໃຫ້ FC ກັບໄປຍ້ອນດູຄລິບໂລດ ບ່າວໂອລິມີແຕ່ທຳໜ້າທີ່ຂອງບ່າວໂອລິ ທຳໜ້າທີ່ກໍຄືການຊື້ນັ້ນຊື້ນີ້ມາເຮັດເຮືອນເຮັດຊານເນາະ ບ່າວໂອລິບໍ່ເຄີຍແບບວ່າມານັ່ງໂທລະສັບ ແລ້ວຊິກັບໄປເວົ້ານຳນ້ອງແຕ ຖາມນ້ອງແຕຊັ້ນຊີ້ ບໍ່ເຄີຍ ບໍ່ມີ ແລະເລື່ອງທີ່ເພິ່ນຍົກເລີກ ເພິ່ນຍົກເລີກຍ້ອນຫຍັງ FC ຕ້ອງໄປຟັງຈາກປາກຜູ້ໃຫຍ່ເພິ່ນເອງ ຢູ່ໃນຄລິບຂອງບ່າວໂອລິທີ່ລົງໄວ້ໃນມື້ນັ້ນ ພີ່ນ້ອງເອີຍ ວ່າເພິ່ນຍົກເລີກຍ້ອນຫຍັງ ອີ່ຫຍັງຍ້ອນຫຍັງນະ ທຸກສິ່ງທຸກຢ່າງເພິ່ນຕັດສິນໃຈເອງທັງເບິດ ບ່າວໂອລິນັ້ນໄດ້ແຕ່ຕາມເພິ່ນ ເພາະວ່າທີ່ຈິງນະ ເພິ່ນກໍໃຫ້ບ່າວໂອລິເວົ້າຢູ່ວ່າຍົກເລີກເບິດໂລດ ປະກາດຍົກເລີກເບິດໂລດ ແຕ່ວ່າບ່າວໂອລິຍັງບໍ່ເວົ້າ ເປັນຫຍັງຈຶ່ງບໍ່ເວົ້າ ຮູ້ບໍ່? ເພາະວ່າການທີ່ເຮົາເວົ້ານີ້ມັນກໍຊິຄາດເຄື່ອນ ມັນກໍຊິບໍ່ຄືເພິ່ນເວົ້າ ເພິ່ນລະເລີຍຊິເວົ້າເອງ ບ່າວໂອລິກໍເລີຍອອກຄລິບເນາະ ແລ້ວເພິ່ນເວົ້າເອງມັນຊິລະອຽດກວ່າເນາະ ແລ້ວສາເຫດທີ່ເປັນຫຍັງບ່າວໂອລິຄືເອົາເພິ່ນອອກຄລິບຢູ່ຫັ້ນ ເຮົາບໍ່ໄດ້ແບບວ່າມີຄວາມປະສົງແບບວ່າຮຽກຮ້ອງວ່າເພິ່ນອອກຄລິບໃຫ້ແດ່ ຈັ່ງຊັ້ນຈັ່ງຊີ້ ເຮົາບໍ່ໄດ້ແບບນັ້ນ ມີແຕ່ວ່າເພິ່ນນະຢາກອອກຄລິບ ແລະຢາກອະທິບາຍໃນສ່ວນຂອງເພິ່ນເອງ ເພິ່ນລະຈັ່ງອອກ ເຮົາບໍ່ມີສິດຊິໄປຖາມເພິ່ນວ່າ ເຮົາບໍ່ມີສິດຊິໄປບອກເພິ່ນວ່າອອກຄລິບໃຫ້ແດ່ ຈັ່ງຊັ້ນຊີ້ ບໍ່ແມ່ນ ບ່າວໂອລິບໍ່ເປັນຄົນແນວນັ້ນເນາະ ກໍຄືສິ່ງທີ່ ອັນ FC ຄອມເມັນບາງຄົນວ່າເອົາຜູ້ໃຫຍ່ມາອອກຄລິບຄູ່ເທື່ອ ແລ້ວກໍມີຫຍັງກໍລາຍງານແຕ່ຜູ້ໃຫຍ່ ໜຶ່ງ ພີ່ນ້ອງເນາະ ສິ່ງທີ່ເຮົາລາຍງານມີຕັ້ງແຕ່ເລື່ອງເຮົາເຮັດເຮົາສ້າງເທົ່ານັ້ນ ເຮົາບໍ່ໄດ້ເວົ້າກ່ຽວກັບນ້ອງແຕວ່ານ້ອງແຕເປັນຄົນຈັ່ງຊັ້ນຈັ່ງຊີ້ ມັນບໍ່ແມ່ນ ພີ່ນ້ອງ ເຮົາບໍ່ເວົ້າ ເພາະວ່າຄັນເຮົາໄປເວົ້າອັນນັ້ນນະ ໜຶ່ງກໍຄືຜົນເສຍນະມັນຕາມມາ ກໍຄືງານເຮົາກໍຊິບໍ່ແລ້ວ ເຮົາກໍຊິບໍ່ມີງານເຮັດອີກ ເຮົາເປັນຢູທູບເບີກໍຕ້ອງເຂົ້າໃຈວ່າເຮົາກໍຕ້ອງຢາກໄດ້ຄລິບ ຢາກໄດ້ອັນຍອດວິວຢູ່ແລ້ວເນາະ ເຮົາບໍ່ເວົ້າກັບນ້ອງແຕເລື່ອງເສຍຫາຍຢູ່ແລ້ວເນາະ ເລື່ອງເສຍຫາຍນີ້ເຮົາບໍ່ເວົ້າຢູ່ແລ້ວ ເພາະວ່າເຮົາກໍພໍໄດ້ຖ່າຍນ້ອງແຕ ແລ້ວກະບ່າວໂອລິນະ ສ່ວນມາກຄັນໄດ້ໂທຫານ້ອງແຕ ຫຼືວ່າໂທຫຼິ້ນນຳນ້ອງແຕ ກໍສ່ວນມາກຊິເວົ້າຫຼັງກ້ອງຫຼາຍກວ່າ ສ່ວນມາກຊິເວົ້າຫຼັງກ້ອງຫຼາຍກວ່າ ເວລາຍ້ອນກັບໄປວ່າບ່າວໂອລິໂທຫານ້ອງແຕນະ ມີຕັ້ງແຕ່ຕອນໜຶ່ງຊິຍົກເສົາເຮືອນເທົ່ານັ້ນ ແລ້ວກະເທື່ອທີສອງກໍໂທກັບບ່າວແອນເນາະ ໂທຫຍອກນ້ອງແຕ ໂທຫຼິ້ນນຳນ້ອງແຕ ແລ້ວກໍຖາມເລື່ອງອັນຜົວລາວຊິໄປໄທນະ ແລ້ວລາວຊິຢູ່ກັບໃຜ ໃນຕອນນັ້ນມີສອງເທື່ອ ແຕ່ຕັ້ງແຕ່ເລີ່ມເຮັດເຮືອນທີ່ບ່າວໂອລິໂທ ເທື່ອໜຶ່ງກໍໂທຍ້ອນວ່າໃຫ້ກຽດໃຫ້ຫຍັງນ້ອງເພິ່ນ ເພາະວ່າເຮົາຊິຍົກຍໍເສົາເຮືອນ ເຮົາກໍຕ້ອງໂທແຈ້ງນ້ອງເພິ່ນ ເພາະວ່ານ້ອງເພິ່ນບໍ່ໄດ້ຢູ່ນຳເນາະ ໂຕນີ້ກໍພໍແລ້ວ ສຳລັບນ້ອງແຕກັບບ່າວໂອລິນີ້ເຂົ້າໃຈກັນດີ ເຂົ້າໃຈກັນດີ ແຕ່ວ່າ FC ຄິດວ່າບ່າວໂອລິຄຽດນ້ອງແຕ ຮ້າຍນ້ອງແຕ ຢ້ານນ້ອງແຕລື່ນ ບ່າວໂອລິບໍ່ຈຳເປັນຕ້ອງຢ້ານນ້ອງເພິ່ນລື່ນດອກເນາະ ບ່າວໂອລິບໍ່ຈຳເປັນຕ້ອງຢ້ານນ້ອງເພິ່ນລື່ນ ກະແນມນ້ອງເພິ່ນໄດ້ ນ້ອງເພິ່ນດີ ບ່າວໂອລິຮູ້ຈັກກັບນ້ອງເພິ່ນນີ້ມັນຫຼາຍປີແລ້ວ ເລື່ອງຮູ້ຈັກກັນ ຮູ້ຈັກຮັກແພງກັນ ເປັນນ້ອງເປັນນຸ່ງກັນ ເຮົາໄປມາຫາສູ່ໄປຫຼິ້ນນຳກັນ ບໍ່ຖ່າຍຄລິບກໍນັ່ງຫຼິ້ນນັ່ງຫົວນຳກັນໄດ້ ມັນບໍ່ແມ່ນວ່າເຮົາຊິຄິດວ່າອິດສານ້ອງເພິ່ນ ຊິອິດສາເລື່ອງໃດ ເຮົາກໍບໍ່ໄດ້ແມ່ນຊິອິດສາພີ່ນ້ອງເນາະ ເຮົາຊິອິດສາແນວໃດ ຄັນນ້ອງເພິ່ນໄດ້ ເຮົາແຮ່ງມີງານເຮັດແມ່ນບໍ່ ເຮົາແຮ່ງມີບ່ອນຖ່າຍ ບໍ່ຄິດກໍໄດ້ວ່າເຮົາຊິບໍ່ຢາກໃຫ້ນ້ອງເພິ່ນໄດ້ ເຮົາຢາກໃຫ້ນ້ອງເພິ່ນໄດ້ເນາະ ອັນນີ້ນະ ບໍ່ຕ້ອງຫ່ວງວ່າເຮົາຊິໄປເວົ້າເລື່ອງບໍ່ດີແນວນັ້ນແນວນີ້ ບໍ່ມີ ເຮົາບໍ່ເວົ້າ ເຮົາ ຮົາບໍ່ເວົ້າຢູ່ແລ້ວ. ບໍ່ມີໃຜດອກພີ່ນ້ອງເນາະ ເປັນຢູທູບເບີ ຊິຫາໂທໄປເວົ້າແນວບໍ່ດີຂອງຜູ້ນັ້ນຜູ້ນີ້ສູ່ອັນຜູ້ໃຫຍ່ເພິ່ນຟັງນະ. ແຮງເວົ້າແນວດີພີ່ນ້ອງເນາະ ແຮງເວົ້າແນວດີ ວ່າຊັ້ນຊະ ນ້ອງແຕ. ເພາະວ່າທຸກສິ່ງທຸກຢ່າງທີ່ມັນເກີດຂຶ້ນເນາະ ເບົາອີ່ຫຼີວ່າດຣາມານີ້ມັນເກີດຈາກຄລິບ ຈາກຄລິບນ້ອງແຕທີ່ໃຫ້ສຳພາດຫັ້ນ ອອກມາຫັ້ນເນາະ. ອັນນີ້ເຮົາບໍ່ໄດ້ໂທດວ່ານ້ອງເພິ່ນຜິດເນາະ ທາງຢູທູບກໍມີສ່ວນຜິດ ເພາະວ່າລົງຄລິບໂດຍບໍ່ໄດ້ໄຕ່ຕອງ ເຮົາຕ້ອງຍອມຮັບໂຕນີ້ເນາະ. ລະທີ່ເພິ່ນຍົກເລີກນະ ກະເປັນການຕັດສິນໃຈຂອງຜູ້ໃຫຍ່ເພິ່ນ ລະກະເຮົາກະບໍ່ມີສິດທີ່ວ່າຮຽກຮ້ອງ ເຮົາເປັນຢູທູບເບີ ເຮົາກະບໍ່ມີສິດທີ່ວ່າຮຽກຮ້ອງວ່າເຈົ້າຕ້ອງເຮັດໃຫ້ແລ້ວເດີ ເຈົ້າຕ້ອງ ອັນ ເຮັດໃຫ້ມັນແລ້ວມັນທົ່ວຈັ່ງຢ່າ ເຮົາບໍ່ມີສິດຂະໜາດນັ້ນ ບໍ່ວ່າຊິໄປຮຽກຮ້ອງຜູ້ໃຫຍ່ເດ້. ເບົາອີ່ຫຼີນີ້ບໍ່ໄດ້ມີສິດທີ່ວ່າຊິໄປຮຽກຮ້ອງຜູ້ໃຫຍ່ວ່າຕ້ອງເຮັດໃຫ້ແລ້ວ ຕ້ອງຝາກເງິນມາໃຫ້ຂ້ອຍ ແລ້ວໃຫ້ຂ້ອຍໄປເຮັດໃຫ້ມັນແລ້ວ ເຮົາບໍ່ມີສິດປານນັ້ນພີ່ນ້ອງເນາະ. ເຮົາແຮ່ງຢ້ານດຣາມາຢູ່ແລ້ວ ບໍ່ມີສິດປານນັ້ນ ເບົາອີ່ຫຼີນະ ຊິໄປຮຽກຮ້ອງປານນັ້ນ. ລະ FC ກະເລີຍຄິດວ່າເຮົານີ້ຢາກຖິ້ມງານກາງຄັນ ເຮົານີ້ຢາກ ອັນ ປະງານ ບໍ່ແມ່ນພີ່ນ້ອງເນາະ. ທີ່ຈິງມັນເປັນຄວາມປະສົງຂອງຜູ້ໃຫຍ່ທັງສິ້ນ ທີ່ວ່າເພິ່ນຢາກຢ່າເພິ່ນກະຢ່າ ເພິ່ນຢາກເຮັດຕໍ່ເພິ່ນເຮັດຕໍ່ ໃນເມື່ອມັນເປັນການຕັດສິນໃຈຂອງເພິ່ນ ແລະເງິນກະຢູ່ນຳເພິ່ນ ເຮົາບໍ່ມີສິດຊິໄປທວງໄປຖາມໄດ້ວ່າເຈົ້າຕ້ອງຝາກເງິນມາໃຫ້ຂ້ອຍເດີ ເຈົ້າຕ້ອງອັນນັ້ນໃຫ້ຂ້ອຍເດີ. ການຕັດສິນໃຈຂອງເພິ່ນ ເພິ່ນເຫັນວ່າຖືກແລ້ວເພິ່ນຈຶ່ງຕັດສິນໃຈເນາະ. ອັນນີ້ກະເຮົາກະບໍ່ສາມາດຊິໄປເວົ້າກັບເພິ່ນໄດ້ ວ່າເພິ່ນເຮັດແບບນີ້ບໍ່ຖືກ ເຮັດແບບນັ້ນບໍ່ຖືກ ບໍ່ສາມາດເວົ້າໄດ້ເນາະ ພີ່ນ້ອງເນາະ. ມັນຢູ່ທີ່ໃຈຂອງເພິ່ນ ວ່າເພິ່ນພໍໃຈຊ່ອຍເຂດໃດ ແລ້ວກະເພິ່ນບໍ່ພໍໃຈຊ່ອຍໃນເລື່ອງໃດ ເຮົາກະຕ້ອງ ອັນ ເວົ້າຕາມຄວາມເປັນຈິງໃນໂຕນີ້. ລະທຸກສິ່ງທຸກຢ່າງທີ່ເພິ່ນໄດ້ຕັດສິນໃຈໄປແລ້ວນີ້ ເຮົາບໍ່ສາມາດທີ່ກັບຄຳຕັດສິນໃຈເພິ່ນໄດ້ ພີ່ນ້ອງເອີຍເນາະ. ເພິ່ນເຮັດແນວໃດກໍແລ້ວແຕ່ເພິ່ນ ເພາະວ່າທຸກສິ່ງທຸກຢ່າງ ທຸກບາດທຸກສະຕາງ ຄືເງິນເພິ່ນເປັນຜູ້ເຮັດຜູ້ສ້າງໃຫ້ ແລ້ວກໍຕອນທີ່ຊິຂາຍດິນຂາຍດອນກັບນ້ອງແຕ ກໍໄດ້ຕັດສິນໃຈຮ່ວມກັນກັບເພິ່ນແລ້ວ ຕັດສິນໃຈຮ່ວມກັນກັບເພິ່ນວ່າຂາຍແລ້ວຍ້າຍມາຢູ່ພີ້ ແລ້ວນ້ອງແຕເຫັນດີກັບມັນເບິດທຸກຢ່າງເນາະ. ຖືວ່າທຸກສິ່ງທຸກຢ່າງທີ່ເພິ່ນໄປເຮັດ ແລ້ວກໍນັບຕັ້ງແຕ່ເພິ່ນໃຫ້ ເພິ່ນໄປເຄຍອັນຕອນທີ່ວ່າມີບັນຫາກັນໃນຕອນນັ້ນນະເນາະ ຕອນມີບັນຫາກັນໃນຕອນນັ້ນ ແລ້ວເພິ່ນໄປເຄຍໃຫ້ຕອນນັ້ນກໍຖືວ່າບຸນຫຼາຍສ່ຳໃດແລ້ວເນາະ ທີ່ເປັນແນວນັ້ນ. ນີ້ຈະເປັນເລື່ອງລາວທຸກຢ່າງເນາະ ທີ່ເບົາອີ່ຫຼີຊິເວົ້າສູ່ຟັງ. ບໍ່ແມ່ນວ່າເບົາອີ່ຫຼີ ອັນ ຜັກໃສໃຫ້ຜູ້ໃຫຍ່ໃຈດີໄດ໋ນີ້ນະ ເພາະວ່າທຸກສິ່ງທຸກຢ່າງມັນຂຶ້ນກັບເພິ່ນເບິດ ແລ້ວເຮົາກໍຕ້ອງປະຕິບັດຕາມເພິ່ນເນາະ ພີ່ນ້ອງ ປະຕິບັດຕາມເພິ່ນ ແລ້ວກໍເພິ່ນເຫັນດີແນວໃດ ເຮົາກໍຕ້ອງເຫັນດີຕາມເພິ່ນ ເພາະວ່າເປັນເງິນເພິ່ນເດ້. ຄັນເງິນເຮົາເອງຍັງວ່າເຮົາຕັດສິນໃຈເອງກໍໄດ້ເນາະ ພີ່ນ້ອງເນາະ. ຕ້ອງເວົ້າແບບນີ້ຊະ ເລື່ອງຜູ້ໃຫຍ່ເພິ່ນກໍບໍ່ໄດ້ເຖິງຂັ້ນວ່າຄຽດນ້ອງແຕກະດໍ້ກະເດຍໃດ໋ ພີ່ນ້ອງເອີຍ. ເພິ່ນກໍບໍ່ໄດ້ຄຽດ ບໍ່ໄດ້ຊັງນ້ອງແຕ ບໍ່ໄດ້ຄຽດນ້ອງແຕເນາະ ແຕ່ວ່າເພິ່ນເຫັນວ່າມັນຄວນສ່ຳໃດ ເພິ່ນເລີຍຊິເຮັດໃຫ້ສ່ຳນັ້ນ. ເພິ່ນຍົກໂລດ ຖ້າມີຜູ້ຫຼັກຜູ້ໃຫຍ່ຊ່ອຍນ້ອງແຕ ເພິ່ນແຮ່ງຍິນດີ ເພິ່ນແຮ່ງເວົ້ານຳເບົາອີ່ຫຼີວ່າ ໂອ້ ດີໃຈນຳນ້ອງເພິ່ນ ຈັ່ງໃດກະ ເພາະວ່າໃນເຄສແຕ່ລະຢ່າງເລີ່ມຕົ້ນມານີ້ ເບົາອີ່ຫຼີບໍ່ເຄີຍເວົ້າເຖິງຫ້ອງນ້ຳ ບໍ່ເຄີຍເວົ້າເຖິງແຜນການຕົວໃດອີກ ເພາະວ່າເຮົາເຮັດໄປເທື່ອລະຂັ້ນລະຕອນ ແລ້ວແຕ່ຈິດໃຈເພິ່ນຊິເຮັດໃຫ້ ວ່າເພິ່ນຊິເຮັດໃຫ້ສ່ຳໃດ ເຮົາຊິເອົາຕາມນັ້ນ ເຮົາຊິບໍ່ໄປກ້າວລ່ວງວ່າເຮັດບໍ່ຫ້ອງນ້ຳຈັ່ງຊັ້ນຈັ່ງຊີ້ ເຮັດບໍ່ຫ້ອງຄົວ ເຮົາບໍ່ໄດ້ເຄີຍຖາມອີກ ມີແຕ່ວ່າແລ້ວແຕ່ເພິ່ນຊິຕັດສິນໃຈ ແລ້ວກໍເພິ່ນໂອນເງິນມາ ແລ້ວເຮົາລະເຮັດສ່ຳນັ້ນ ໃຫ້ເຂົ້າໃຈ FC. ເລື່ອງຕໍ່ມາບັດນີ້ພີ່ນ້ອງ ຫຼັງຈາກມັນມີດຣາມາກັນເບິດສູ່ອັນສູ່ແນວແລ້ວເນາະ ລະ FC ມີ FC ບາງທ່ານເນາະ ເຫັນຄອມເມັນຫຼາຍຄອມເມັນວ່າ ໃນເມື່ອໄດ້ເຮັດໄດ້ຕໍ່ແລ້ວ ຢ່າໃຫ້ເຂົາເບົາອີ່ຫຼີໄປຖ່າຍ. ແລ້ວເລື່ອງບໍ່ໃຫ້ໄປຖ່າຍນະ ມັນກະຈັກຊິວ່າຈັ່ງໃດເນາະພີ່ນ້ອງເນາະ ໃຫ້ເຮົາຖ່າຍນຳແດ່ເນາະພີ່ນ້ອງເນາະ ເຮົາກໍຢາກຖ່າຍຄືກັນຫັ້ນນະ ເບົາອີ່ຫຼີກໍຢາກຖ່າຍ ໃຫ້ເບົາອີ່ຫຼີຖ່າຍນຳແດ່ ເຮົາກໍບໍ່ໄດ້ຄຽດໄດ້ຊັງກັບນ້ອງເພິ່ນ ແລ້ວກໍນ້ອງເພິ່ນກໍບໍ່ໄດ້ຄຽດໄດ້ຊັງກັບເຮົາ ແລ້ວກັບທີມງານຄູ່ຄົນ ເຮົາກໍຮັກກໍແພງກັນຄູ່ຄົນຫັ້ນນະ. ຊິຫ້າມບໍ່ໃຫ້ເຮົາໄປຖ່າຍ ເຮົາກໍອົດບໍ່ໄດ້ແລ້ວເນາະພີ່ນ້ອງ. ບ່າວລິຖືວ່າບ່າວລິຂໍໄປຖ່າຍນຳໂຕນີ້ ພີ່ນ້ອງເອີຍ. ໂຕນີ້ນະ ບາງຄັ້ງບາງຄາວນະ ບ່າວລິອາດຊິນຳສະເໜີໃນເລື່ອງຫົວຂໍ້ເນາະ ບາງເທື່ອນະ ອາດຊິມີຂໍ້ຜິດພາດໃນບາງຄລິບ ວ່າຊັ້ນຊະ ຂໍ້ຜິດພາດໃນບາງຄລິບເນາະ ພີ່ນ້ອງເນາະ ຂໍ້ຜິດພາດໃນບາງຄລິບ ແລ້ວເຮັດໃຫ້ FC ເຂົ້າໃຈຜິດ ແລ້ວກໍປັ່ນປ່ວນຫັ້ນນະ ພີ່ນ້ອງເນາະ. ກໍອັນນີ້ກໍບ່າວລິກໍຕ້ອງຂໍໂທດຂໍອະໄພເນາະ ບ່າວລິກໍຊິພະຍາຍາມປັບປຸງໂຕໃນໂຕນີ້ ປັບປຸງຕົວໃນໂຕນີ້. ແຕ່ວ່າເລື່ອງທີ່ວ່າບ່າວລິຊິໂທໄປເວົ້າກັບໃຫ້ນ້ອງແຕຈັ່ງຊັ້ນຈັ່ງຊີ້ນີ້ບໍ່ ແລ້ວກໍວ່າບ່າວລິໂຈມຕີນ້ອງແຕຈັ່ງຊັ້ນຈັ່ງຊີ້ນີ້ ເຮົາບໍ່ໂຈມຕີ. ແຕ່ວ່າທຸກສິ່ງທຸກຢ່າງ ຄັນຜູ້ໃຫຍ່ເພິ່ນໄດ້ທີ່ຕັດສິນໃຈ ແລ້ວກໍຜູ້ໃຫຍ່ເພິ່ນເວົ້າເອງເນາະ ເພາະວ່າຜູ້ໃຫຍ່ເພິ່ນຕັດສິນໃຈໃນສ່ວນຂອງເພິ່ນ ແລະ ເງິນເພິ່ນ ບ່າວລິບໍ່ໄດ້ມີການເວົ້າໂຈມຕີນ້ອງແຕເປັນອັນຂາດເນາະ. ອັນນີ້ກໍຕ້ອງເຂົ້າໃຈພີ່ນ້ອງເອີຍເນາະ ເພິ່ນເວົ້າກໍຕາມເພິ່ນເຫັນນະພີ່ນ້ອງເອີຍເນາະ ຕາມເພິ່ນເຫັນທີ່ຜ່ານມາ ເພາະວ່ານ້ອງແຕນີ້ ຊ່ວຍເຫຼືອນ້ອງແຕນີ້ກໍຜ່ານມາ 6 ປີເນາະ ຜູ້ໃຫຍ່ຊ່ອຍນະ. ເລື່ອງອັນນັ້ນອີກພີ່ນ້ອງເນາະ ເສີມອີກຈັກໜ້ອຍ ເລື່ອງທີ່ວ່າບ່າວລິຄືບໍ່ບອກບໍ່ສອນນ້ອງແຕເນາະ ວ່າໃຫ້ຂອບບຸນຂອບຄຸນ. ເອົ້າ ເວົ້າໂຕນີ້ພີ່ນ້ອງເນາະ ກໍຄືເວົ້າຄວາມຊື່ຊະ ຕັ້ງແຕ່ເລີ່ມຕົ້ນເຮັດເຮືອນ ບ່າວລິບໍ່ໄດ້ຄ່ອຍໄດ້ຄຸຍກັບນ້ອງເພິ່ນເລີຍ ບໍ່ໄດ້ຄ່ອຍໄດ້ຖ່າຍ ແລ້ວກໍບໍ່ຄ່ອຍໄດ້ຄຸຍກັບນ້ອງເພິ່ນເລີຍ. ຕ້ອງຍ້ອນກັບໄປເບິ່ງຄລິບອີກ ໂຕນີ້ກໍໄດ້ ບ່າວລິມີແຕ່ກົ້ມໜ້າຖ່າຍຄລິບເຮັດເຮືອນເຮັດຊານ ພີ່ນ້ອງ. ນ້ອງແຕລາວກໍບໍ່ໄດ້ຢູ່ໃນຫັ້ນ ແລ້ວກໍນ້ອງແຕລາວກໍບໍ່ໄດ້ຄ່ອຍໂທມາຫາບ່າວລິປານໃດເນາະ. ໃນຄລິບນະ ເຮົາບໍ່ໄດ້ຄຸຍກັນ ແຕ່ວ່າໃນຕົວຈິງນະ ເຮົາຄຸຍຢູ່ຫຼັງກ້ອງຫັ້ນນະເນາະ ຄຸຍຢູ່. ສ່ວນມາກເຮົາຊິບໍ່ໄດ້ຄ່ອຍໂທຫາກັນດອກ ມີແຕ່ເທື່ອໜຶ່ງສອງເທື່ອສ່ຳນັ້ນ ທີ່ບ່າວລິເວົ້າ ມີຄລິບເປັນ 100 ຄລິບນະ. ອັນນີ້ກໍຕ້ອງເຂົ້າໃຈນຳ ເພາະວ່າເຮົາກໍບໍ່ໄດ້ມີເຈດຕະນາທີ່ວ່າໃຫ້ນ້ອງເພິ່ນເສຍຫາຍໃດ ພີ່ນ້ອງເອີຍເນາະ. ເຮົາບໍ່ສອນ ບໍ່ບອກບໍ່ສອນບໍ່ ແຕ່ວ່າສ່ວນມາກນີ້ ບ່າວລິໄປຖ່າຍເຂດໃດ ບ່າວລິກໍບອກຄືກັນນະ. ຖ້າເປັນເດັກນ້ອຍບໍ່ ຜູ້ເຖົ້າບໍ່ນະ ເຮົາກໍຊິບອກຢູ່ ແຕ່ວ່າເຮົາໄປຖ່າຍແບບອາດຊິບໍ່ທັນໄດ້ຄຸ້ນເຄີຍກັບກ້ອງຫັ້ນນະ ເຮົາຊິບອກ. ແຕ່ວ່າກັບນ້ອງແຕນີ້ ບາງເທື່ອເຮົາກໍບອກ ບາງເທື່ອເຮົາກໍບໍ່ໄດ້ບອກ ມັນກະເປັນແນວນັ້ນລະ. ເພາະວ່ານ້ອງແຕລາວກະໜ້າຈະຄິດບໍ່ທັນ ລາວກະເນາະ ກໍຕ້ອງເຂົ້າໃຈນຳໂຕນີ້. ເຮົາກໍອາດຈະຄິດບໍ່ທັນໃນໂຕນີ້ ເພາະນີ້ກໍໄດ້ ແຕ່ວ່າສ່ວນມາກນີ້ເຮົາກໍຊິບອກຫັ້ນແຫຼະ ວ່າສົມມຸດເປັນເດັກນ້ອຍກໍບອກໃຫ້ຂອບໃຈແດ່ຕິ ຂອບບຸນຂອບຄຸນແດ່ຕິ ເຮົາກໍຊິບອກຄືກັນເນາະ. ແຕ່ສ່ວນມາກນີ້ ຄລິບທີ່ບໍ່ເປັນກະແສນະ FC ບໍ່ຄ່ອຍຢາກເບິ່ງນະ ເຮົາກໍບອກຄືກັນເນາະ. ແຕ່ວ່າຖ້າ FC ຄິດວ່າໃຫ້ເຮົາບົກຜ່ອງໃນຈຸດນີ້ ກໍມີແຕ່ວ່າໃຫ້ FC ຕັກເຕືອນມາ ແລ້ວກໍເຮົາກໍຊິຍອມຮັບ ແລ້ວກໍໃນຕໍ່ໄປ ຂັ້ນຕອນຕໍ່ໄປ ເຮົາກໍຕ້ອງໄດ້ປະຕິບັດຕາມ FC. ສິ່ງໃດທີ່ມັນດີທີ່ເພິ່ນແນະນຳນີ້ ເຮົາບໍ່ຂ້າມບໍ່ກ່າຍ ເຮົາຕ້ອງປະຕິບັດຕາມຄຳຂອງເພິ່ນເນາະ. ຈັ່ງໃດກໍຂໍໂທດຂໍອະໄພຫຼາຍໆເນາະ. ຕໍ່ໄປບ່າວລິກໍຊິປັບປຸງໃນຂໍ້ນີ້ຕື່ມອີກ ວ່າຊັ້ນຊະ ຊິປັບປຸງໃນຂໍ້ນີ້ຕື່ມອີກເນາະ. ຈັ່ງໃດກໍຂໍໂທດນຳຕົວນີ້ກັບພີ່ນ້ອງເລີຍເນາະ. ເອົາ ຖືວ່າທັງໝົດທັງມວນເນາະ ພີ່ນ້ອງເນາະ ເຮົາຊິເວົ້າປະມານນີ້ ເພາະວ່າທຸກສິ່ງທຸກຢ່າງນີ້ເຮົາບໍ່ສາມາດຊິເວົ້າເອົາໄດ້ເນາະ ພີ່ນ້ອງ ເຮົາຊິບໍ່ສາມາດຊິເວົ້າເອົາໄດ້ ແລ້ວກໍເຮົາບໍ່ເຄີຍແບບວ່າເວົ້າໃສ່ຮ້າຍປ້າຍສີນ້ອງແຕ ຕົວນີ້ກໍໄດ້ ເຮົາຍັງຄຸຍກັນດີ ຮັກແພງກັນດີຄືເກົ່າເນາະ. ແຕ່ວ່າ FC ຢ່າເຂົ້າໃຈຜິດວ່າບ່າວໂອລິນີ້ເປັນຄົນມັກເວົ້າໃຫ້ນ້ອງແຕ ແລ້ວເອົານ້ອງແຕມາອອກຄລິບ ແລ້ວຖາມຊັ້ນຖາມຊີ້ ບໍ່ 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 ເຮົາບໍ່ໄດ້ເຮັດແບບນັ້ນຈັກເທື່ອ ຈັ່ງຊັ້ນ ຕ້ອງເຂົ້າໃຈຕົວນີ້ເນາະ. ເອົາ ທັງໝົດທັງມວນກະຜິດພາດປະການໃດກະ ບ່າວໂອລິຕ້ອງຂໍໂທດຂໍອະໄພ FC ເບິດສູ່ຜູ້ສູ່ຄົນ ແລະກະຜູ້ຫຼັກຜູ້ໃຫຍ່ເບິດທຸກທ່ານທີ່ບ່າວໂອລິໄດ້ເຮັດຜິດພາດ ຖ້າເປັນທາງກາຍ ຫຼື ວາจาก็ຕາມ ພີ່ນ້ອງເນາະ ບ່າວໂອລິຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້ດ້ວຍ. ບ່າວໂອລິກໍຊິພະຍາຍາມປັບປຸງຕົວເອງຕາມ FC ຫຼືວ່າຜູ້ຫຼັກຜູ້ໃຫຍ່ເພິ່ນບອກເນາະ. ຖືວ່າເຮົາຂໍໂທດນຳຫຼາຍໆໃນຕົວນີ້. ເອົາ ພີ່ນ້ອງເນາະ ຖືວ່າເວົ້າເລື່ອງນ້ອງແຕກໍພໍສ່ຳນີ້ເນາະ ຖືວ່າເປັນຄລິບທີ່ວ່າເຮົາອະທິບາຍ ຫຼືວ່າເວົ້າເນາະ ຫົວມ່ວນກັບ FC ບໍ່ຢາກໃຫ້ FC ທີ່ເລື່ອງໂຈມຕີກໍໂຈມຕີທຳມະດາ ພີ່ນ້ອງເນາະ ມັນເປັນວັດຖະຈັກຂອງຊີວິດ ພີ່ນ້ອງ ຄົນເຮົານະ ມັນຕ້ອງມີຮັກມີຊັງ ມີໂກດມີແຄ້ນ ວ່າຊັ້ນຊະ ເຮົາຖືວ່າເຮົາເຮັດດີທີ່ສຸດໃນຈຸດໆໜຶ່ງ ແຕ່ວ່າໃນຈຸດໜຶ່ງເຮົາກໍບົກຜ່ອງຫັ້ນນະ ມັນມີທັງບົກຜ່ອງແລະກໍດີຄົນເນາະ ເຮົາຍອມຮັບໃນໂຕນີ້ ເຮົາຖືວ່າເຮົາຍອມຮັບໄດ້. ເອົາ ພີ່ນ້ອງເນາະ ຖືວ່າທາງມື້ນີ້ເບົາຫຼີກະຊິເວົ້າໄວ້ພຽງສ່ຳນີ້ເນາະ ເລື່ອງນ້ອງແຕ ເລື່ອງບ້ານ ເລື່ອງອັນນີ້ເນາະ ຖ້າສົມມຸດວ່າຜູ້ຫຼັກຜູ້ໃຫຍ່ເພິ່ນເຮັດຕໍ່ ມີທ່ານຜູ້ຫຼັກຜູ້ໃຫຍ່ເພິ່ນເຮັດຕໍ່ ເຮົາກໍຕ້ອງໄດ້ເຂົ້າໄປຖ່າຍທຳນຳກັນຄືເກົ່າ ພີ່ນ້ອງ ເພາະວ່າເຮົາຊິໄປເຮັດໄປສ້າງບ້ານແມ່ຕູ້ແກ້ວຢູ່ຫັ້ນ ມີຫຍັງກໍຕ້ອງພູດຄຸຍເວົ້ານົວຫົວມ່ວນກັນຢູ່ຫັ້ນລະ. ກະເລີ່ມຕົ້ນເລີຍພີ່ນ້ອງເນາະ ບາດນີ້ຖືວ່າຈົບດຣາມາໃນໂຕນີ້ ກະມີແຕ່ວ່າເດີນໜ້າຕໍ່ ເບິດສູ່ຄົນ ເບິດທຸກທີມງານ ທີມງານບໍ່ວ່າຊິເປັນບ່າວແອນ ບ່າວວຽງໄຊ ບ່າວຈິດ ບ່າວບອດ ບ່າວຈ່ອຍ ບ່າວແຜດນ້ອຍ ບ່າວຄຳໄພ ອີ່ຫຍັງກໍຕາມ ພີ່ນ້ອງເນາະ ເພິ່ນທີ່ເຂົ້າມາຖ່າຍຢູ່ຫັ້ນ ເຮົາເປັນຮັກແພງ ເປັນພີ່ເປັນນ້ອງກັນ ເປັນທີມງານກັນຢູ່ແລ້ວ ແລ້ວບໍ່ຕ້ອງແບບວ່າ FC ບໍ່ຕ້ອງແບ່ງແຍກວ່າ ຜູ້ນັ້ນດີກວ່າ ຜູ້ນີ້ຊົ່ວກວ່າ ບໍ່ຢາກໃຫ້ວ່າຈັ່ງຊັ້ນຊະ ພີ່ນ້ອງເອີຍເນາະ. ເລື່ອງຈັ່ງຊັ້ນນະ ມັນເຮັດ ມັນດຣາມາຫຼາຍ. ເອົ້າ ເວົ້າຫຼາຍຢາຍຫ່າງ ພີ່ນ້ອງເນາະ. ມື້ນີ້ພີ່ນ້ອງເນາະ ເບົາໂອລິມີເກມໃຫ້ FC ຫຼິ້ນພາຍໃນເບິດທຸກທ່ານເລີຍ ພີ່ນ້ອງເນາະ. ເຮົາບໍ່ໄດ້ແບ່ງແຍກ ມີ ສ່ວນມາກນີ້ເບົາໂອລິຊິໃຫ້ອັນ FC ຝັ່ງໄທ ແລ້ວກໍ FC ຝັ່ງລາວເດີພີ່ນ້ອງ. ສ່ວນຕ່າງປະເທດ ສ່ວນປະເທດໄກນະ ເບົາໂອລິຍັງບໍ່ສາມາດທີ່ອັນຫຼິ້ນກິດຈະກຳໄດ້. ເອົາ ພີ່ນ້ອງເນາະ ມາຕໍ່ກັນເລີຍ. ເບົາໂອລິກໍຫຼາຍແນວ ແນວເຮັດເນາະ ຈົມກະຕຸກກະຕິກ. ມື້ນີ້ເບົາໂອລິມີກິດຈະກຳກັບ FC ກໍຄືເຮົາຊິໄດ້ມາແຈກອັນຖົງ ພີ່ນ້ອງເອີຍເນາະ. ທາງເອື້ອຍຈູລີເພິ່ນຝາກຖົງມາໃຫ້ເບົາໂອລິ ແລະ ທີມງານ ແລະກະເລີຍຊິມາແຈກ FC ເລີຍ. ຖົງນີ້ຊິເປັນຖົງແບບນີ້ ພີ່ນ້ອງເອີຍເນາະ. ຜູ້ຊາຍກໍໄດ້ ພາຍໄດ້ ຜູ້ຍິງກໍພາຍດີ ພີ່ນ້ອງເອີຍ. ຖົງນີ້ເດ້ ຖົງນີ້ນະ ເບົາໂອລິຊິແຈກຖົງໃຫ້ FC ກໍຄືມູນລະຄ່າຂອງຖົງເນາະ ໃນລາຄາ 298 ຫຼຽນ ມູນລະຄ່າຂອງຖົງທີ່ເອື້ອຍເພິ່ນຝາກມານີ້ ລະນີ້ ນີ້ ຖົງຍີ່ຫໍ້ນີ້ລະ ຖົງແບບທີມງານເຮົາພາຍເລີຍ. ພາຍດີໄດ໋ພີ່ນ້ອງ ພາຍດີ. ລະເບົາໂອລິຊິວ່າຈັ່ງຊີ້ ຖົງນີ້ມັນເປັນຖົງແບບ ຖືວ່າໜ້າຈະມີຍີ່ຫໍ້ແດ່ແລ້ວພີ່ນ້ອງເນາະ ຈົນລາຄາປານນັ້ນລະ. ກໍຄືເບົາໂອລິຊິໃຫ້ FC ເບິດທຸກທ່ານນີ້ຄອມເມັນມາວ່າ ເບົາໂອລິນີ້ສົມຄວນປັບປຸງໃນຂໍ້ໃດ ແລະກະສົມຄວນເຮັດຈັ່ງໃດຫັ້ນນະ ວ່າມີຂໍ້ແບບໃດວ່າເບົາໂອລິທີ່ເຮັດຜິດພາດບ່ອຍ ແລ້ວກະພຶດຕິກຳການນຳສະເໜີ ແລ້ວເບົາໂອລິຢາກໃຫ້ FC ນະຄອມເມັນມາ ແລ້ວກະທັງແນະນຳ ຄອມເມັນຕິເພື່ອໃຫ້ເບົາໂອລິກໍ່ ເພື່ອໃຫ້ເບົາໂອລິໄດ້ປັບປຸງຫັ້ນນະ. ເບົາໂອລິຢາກໃຫ້ຄອມເມັນແບບນັ້ນ ແລ້ວກະເບົາໂອລິຊິຈັບເອົາຄອມເມັນຈັກຄອມເມັນໜຶ່ງ ຫຼືວ່າເອົາເບິດທຸກຄອມເມັນນະ ໄປໃຫ້ໂປຣແກຣມແຣນດອມເບິ່ງ ເລືອກເບິ່ງວ່າມັນຊິອອກຄອມເມັນທ່ານໃດ ລະເຮົາກະຊິຂໍທີ່ຢູ່ ແລ້ວກະເບີໂທ ເຮົາຊິສົ່ງຖົງນີ້ໄປໃຫ້ເນາະ. ອັນນີ້ກະເປັນກິດຈະກຳທີ່ເອື້ອຍເພິ່ນໃຫ້ເຮັດກັບ FC ຫຼືວ່າ FC ເຮົາເອງ ຫຼືວ່າ FC ນ້ອງແຕ ຫຼືວ່າ FC ທ່ານໃດກໍໄດ້ທີ່ຄອມເມັນ ແລ້ວກະຄອມເມັນຕິເຕືອນ ແລ້ວກະຄອມເມັນໃຫ້ຄຳແນະນຳເບົາໂອລິວ່າ ເບົາໂອລິສົມຄວນປັບຕົວແບບໃດ ສົມຄວນຊິນຳສະເໜີແບບໃດ ແບບວ່າຜິດພາດຫຼາຍທີ່ສຸດ ແບບໃດທີ່ສົມຄວນອັນປັບປຸງຕົວຫັ້ນນະ. ເບົາໂອລິຊິອ່ານທັງເບິດ ແລ້ວກະຊິໄດ້ເອົາຄອມເມັນແຕ່ລະທ່ານນະ ໄປແຣນດອມເບິ່ງເນາະ ໄປແຣນດອມເບິ່ງ ແລ້ວກະໃຫ້ໂປຣແກຣມອັນຈັບເອົາເນາະ. ຊິມີ FC ຝັ່ງໄທກັບຝັ່ງລາວເດີ ທີ່ເບົາໂອລິສາມາດຝາກໄປໄດ້ ແຕ່ວ່າທາງຕ່າງປະເທດ ທາງເມືອງນອກເມືອງນານີ້ ເບົາໂອລິຍັງບໍ່ສາມາດຝາກໄປໄດ້ເທື່ອເນາະ. ມີຕັ້ງແຕ່ສອງປະເທດ ກໍຄືລາວກັບໄທນີ້ເນາະ. ອ່ະ ຈັ່ງຊັ້ນລະພີ່ນ້ອງເອີຍເນາະ ກໍຄືໃຫ້ FC ຄອມເມັນມາເບິ່ງ ແລ້ວກະຄອມເມັນມາເບິ່ງວ່າເບົາໂອລິສົມຄວນປັບປຸງຕົວແບບໃດ ສົມຄວນເຮັດແບບໃດຫັ້ນລະເນາະ. ຈັ່ງໃດກໍໂອເຄພີ່ນ້ອງ ຖ້າເບົາໂອລິເວົ້າຜິດພາດປະການໃດ ຫຼືມີຂໍ້ໃດຜິດພາດໃນຄລິບນີ້ ເບົາໂອລິກໍຕ້ອງຂໍໂທດຂໍອະໄພ. ຖ້າເບົາໂອລິເວົ້າຜິດພາດປະການໃດ ກໍຕ້ອງຂໍໂທດຂໍອະໄພ FC ໄວ້ ນະ ທີ່ນີ້ເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນຜູ້ຫຼັກຜູ້ໃຫຍ່. ຖ້າ FC ຄອມເມັນມາຕົວໃດທີ່ມັນດີ ມັນນຳມາໃຊ້ໄດ້ ບ່າວໂອລິກໍຊິປັບປຸງຕົວຕາມ FC ບອກເດີ. ອັນນີ້ກໍໄດ້ ບ່າວໂອລິຕ້ອງຂໍໂທດຂໍອະໄພທີ່ບາງເທື່ອບາງຄັ້ງເຮົາກໍເຮັດໃຫ້ມັນວຸ່ນວາຍ ກໍຄືຫົວຂໍ້ຄລິບ ຫຼືວ່າອີ່ຫຍັງກໍຕາມເນາະ ຫຼືວ່າເປັນຄຳເວົ້າ ແລ້ວກໍວາຈາເຮົາເອງທີ່ເຮັດໃຫ້ມັນວຸ່ນວາຍ ກໍບ່າວໂອລິກໍຕ້ອງຂໍໂທດຂໍອະໄພ FC ເບິດສູ່ຜູ້ສູ່ຄົນເນາະ. ມີແຕ່ວ່າໃຫ້ FC ຄອມເມັນມາ ແລ້ວເພື່ອໃຫ້ບ່າວໂອລິໄດ້ປັບປຸງຕົວໃນຂັ້ນຕອນຕໍ່ໄປທີ່ເຮົາຈະເລີ່ມເຮັດເລີ່ມສ້າງນີ້ເນາະ. ເອົາ ໂອເຄພີ່ນ້ອງ ສຳລັບຄລິບນີ້ບ່າວໂອລິຊິໄດ້ຂໍຕົວກ່ອນ ຂໍຕົວລາໄປກ່ອນ. ຝາກ FC ພິຈາລະນາ ແລ້ວກໍຄອມເມັນມາໃນທາງທີ່ແນະນຳບ່າວໂອລິດ້ວຍເດີ. ຈັ່ງໃດກໍຢູ່ດີມີແຮງ. ກ່ອນອື່ນກໍຕ້ອງຂໍຂອບບຸນຂອບຄຸນເອື້ອຍຈູລີ ແລ້ວກໍແມ່ກົງວາລີ. ເອື້ອຍຈູລີນີ້ເພິ່ນຝາກຖົງມາໃຫ້ທີມງານ ແລ້ວກໍມາໃຫ້ອັນບ່າວໂອລິເນາະ. ທີມງານຖືວ່າໄດ້ເກືອບທຸກຄົນ ໄດ້ທຸກຄົນ ບ່າວຈ້ອຍ ບ່າວຄຳໄພ ບ່າວແອນ ບ່າວວຽງ ບ່າວແສນ ບ່າວຈິດ ບ່າວ ຫຼາຍໆບ່າວ ພີ່ນ້ອງ ໄດ້ເບິດ ອັນຖົງທີ່ເອື້ອຍຈູລີເພິ່ນຝາກໃຫ້ເນາະ. ຈັ່ງໃດກໍຢູ່ດີມີແຮງເດີເດີ ສຸກກາຍສະບາຍໃຈ. ຈັ່ງໃດກໍຄລິບນີ້ຂໍຕົວລາໄປກ່ອນ ສະບາຍດີ.